ກັນດົນ ຍັງນັ່ງກິນເຂົ້າຜູ້ດຽວຢູ່ເນາະ. ພິລຶກເນາະ, ຕັ້ງແຕ່ຄາວມີຜົວນີ້ ຢາກວ່າຫາຍຫົວໄປເລີຍ. ບໍ່ຄິດເຫັນຕອນໂສດແດ່ນາ, ມາສິງຢູ່ແຕ່ກັບກູນີ້. ເອີ ເຮັດຈັ່ງໃດຊັ້ນ? ແຟນນະມັນບໍ່ໄດ້ມີມາໃຫ້ເລື້ອຍໆ, ມີທັງທີກູກໍຕ້ອງໃຊ້ໃຫ້ມັນຄຸ້ມ. ກູນະໂຄດອິດສາມຶງເລີຍ, ທີ່ໄປໃສມາໃສກໍມີຄົນຮັບຄົນສົ່ງ, ເດິກໆມາກໍມີຄົນໂທ ຄົນແຊັດຫຼິ້ນນຳ. ບັດກູຫັ້ນນາ ເດິກມາກໍໄດ້ແຕ່ເຄຍຫຼິ້ນໂທລະສັບ, ດີບໍ່ດີຫັ້ນນະ ໂທລະສັບຕົກໃສ່ໜ້າກູຊ້ຳ ບາງຄືນຈຶ່ງໄດ້ຫຼັບ. ຈັ່ງໃດກໍສູ້ໆເດີມຶງ, ຮອດຍາມມັນຫາກມາມີເອງແຫຼະ. ແລ້ວເວລາຂອງມຶງຫັ້ນ ມັນມື້ໃດ? ມຶງຮູ້ບໍ່ ກູຖ້າມານະ ມັນເປັນປີລະ. ບໍ່ແມ່ນມຶງເລືອກຫຼາຍຕິບໍ? ໃຜກໍວ່າກູເລືອກຫຼາຍຫັ້ນແຫຼະ, ແຕ່ກໍບໍ່ໄດ້ມີມາໃຫ້ເລືອກເລີຍເດ້. ມຶງຮູ້ບໍ່? ໃຜໆກໍຄິດວ່າກູມີ, ແຕ່ທີ່ຈິງ ດຽວມັນກໍມີມຶງ. ກູນະໂຄດອິດສາມຶງເລີຍເດ້. ແລ້ວກູກໍບໍ່ເຂົ້າໃຈຄືກັນວ່າເປັນຫຍັງຄົນໜ້າຕາຂີ້ຮ້າຍໆ ໜ້າເຫີໆ ໜ້າຄືປວກ ໜ້າຄືສົ້ນຕີນແບບມຶງນີ້ ເປັນຫຍັງຈຶ່ງມີແຟນກ່ອນກູ ທັງໆທີ່ກູກໍງາມກວ່າມຶງຫຼາຍຮ້ອຍເທົ່າ. ສະຫຼຸບມັນຍ້ອງຫຼືມັນດ່າກູວະ? ມຶງເວົ້າຫຍັງ? ເອີ ເຖິງໜ້າຕາກູຊິບໍ່ດີ ແຕ່ວ່າລີລາກູແຊບເວີ. ກູລະຢາກເກີດມາຂີ້ຮ້າຍຄືມຶງເວີຍ, ບາງເທື່ອຊິໄດ້ມີແຟນນຳເຂົາຈັກເທື່ອໜຶ່ງ. ອຸ້ຍ ພໍດີຮອດໂມງແລ້ວ ກູໄປກ່ອນເດີ ແຟນກູມາຮັບລະ. ເອົາ ບໍ່ກິນເຂົ້າກັນຫວາ? ບໍ່ ກູເຫັນໜ້າມຶງແລ້ວກູກໍບໍ່ຢາກລະ. ອີນີ້ ຢ່າໃຫ້ມຶງໄດ້ໂສດເດີ ກູຊິບໍ່ຫຼິ້ນກັບມຶງເລີຍ.